ກາດທີ່ຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ເດີນທາງມາເຮັດວຽກຮ່ວມກັບກະຊວງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 23 ຫາວັນທີ 26 ມີນາ. ດັ່ງນັ້ນ ໃນຕອນເຊົ້າວັນທີ 24 ມີນາ 2025 ນີ້, ຄະນະຜູ້ແທນຂັ້ນສູງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ໄດ້ລົງພົບປະຢ້ຽມຢາມດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ນຳພາຄະນະໂດຍທ່ານ ອົມມາລາ ຮອງລັດຖະມົນຕີ, ຫົວໜ້າເຈົ້າໜ້າທີ່ອາວຸໂສກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ, ໂດຍການຕ້ອນຮັບຂອງທ່ານ ພັນໂທ ບຸນສົງ ດາລາແສນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ນະຄອນຫຼວງວຽງຈັນ, ພ້ອມດ້ວຍຄະນະເຂົ້າຮ່ວມຕ້ອນຮັບ. ໃນການລົງພົບປະຢ້ຽມຢາມຄັ້ງນີ້, ຄະນະຜູ້ແທນທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບ, ຂໍ້ສະດວກ, ຄວາມຫຍຸ້ງຍາກໃນການປະຕິບັດໜ້າທີ່ວຽກງານກວດກາຄົນເຂົ້າອອກເມືອງຂອງສອງປະເທດໃຫ້ກັນຊາບ, ເພື່ອເປັນການແລກປ່ຽນຖອດຖອນບົດຮຽນວຽກງານວິຊາສະເພາະຮ່ວມກັນໃນຕໍ່ໜ້າ. ຈາກນັ້ນຄະນະຜູ້ແທນທັງສອງຝ່າຍໄດ້ລົງຕິດຕາມເບິ່ງການປະຕິບັດໜ້າທີ່ວິຊາສະເພາະຂອງເຈົ້າໜ້າທີ່ກວດຄົນເຂົ້າອອກເມືອງດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ຕື່ມອີກ.